ໝາກດິບຫຼົ່ນຖິ້ມໝົດແລ້ວ ເຮັດແບບນັ້ນ. ມັນບໍ່ຫຼົ່ນເນາະ. ສະບາຍດີພີ່ໆນ້ອງໆເນາະ, ມື້ນີ້ກໍພົບກັນອີກແລ້ວເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາສວນມາເກັບໝາກມ່ວງພີ່ນ້ອງ ໃຫ້ລູກຄ້າ, ລູກຄ້າສັ່ງ 250 ໂລເນາະ ເພິ່ນສັ່ງເນາະ. ໄດ້ບໍ່ຫຼາຍປານໃດພີ່ນ້ອງ, ມັນຂຶ້ນບໍ່ໄດ້ໝາກມ່ວງ. ຊິໄດ້ແຍກໜ່ວຍແຕກໜ່ວຍບໍ່ແຕກ ແລ້ວເພິ່ນຊິມາເອົາຈັກໜ່ອຍນີ້ ລູກຄ້າ. ອັນນີ້ຄືໝາກມ່ວງໄຂ່ກະທິ, ມ່ວງໄຂ່ກະທິນ້ອຍເຮົາ. ໄດ້ສ່ຳນີ້ແຫຼະພີ່ນ້ອງ ໝາກມ່ວງກະ ເພາະວ່າມັນຂຶ້ນ ບໍ່ມີຄົນຂຶ້ນເນາະ. ມາເບິ່ງນຳກັນ ໄປເກັບໝາກມ່ວງຊິໄດ້ຫຼາຍໄດ້ໜ້ອຍສ່ຳໃດມື້ນີ້. ເກັບໝາກມ່ວງໄປເຮັດອັນ ໝາກມ່ວງຕຸນພີ່ນ້ອງ. ເຮັດໝາກມ່ວງຕຸນ ຊິເຮັດລອງເບິ່ງເນາະ, ເພາະວ່າຊ່ວງນີ້ໝາກມ່ວງໄຂ່ມັນກະຫຼົ່ນຫຼາຍ ໝາກມ່ວງໄຂ່ເນາະ. ເກັບ ເກັບ ຫຼາຍ. ເຂົາສັ່ງຈັກໂລ? 200 ໂລພຸ້ນນະ.